ສະພາແຫ່ງຊາດເປີດງານສະແດງຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີ. ສະພາແຫ່ງຊາດເປີດງານວາງສະແດງຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີ. ຄັ້ງນີ້ເປັນງານວາງສະແດງທີ່ມີຄວາມໝາຍຄວາມສຳຄັນຫຼາຍ, ເພາະໃນໄລຍະນີ້ສະພາແຫ່ງຊາດພວມຫວນຄືນມູນເຊື້ອ 50 ປີຂອງສະພາແຫ່ງຊາດ. ໃນນີ້ໄດ້ຄົ້ນຄວ້າ ແລະ ຮຽບຮຽງປະຫວັດສາດສະພາແຫ່ງຊາດ 50 ປີ ແລະ ປຶ້ມ 50 ປີ ສາຍພົວພັນມິດຕະພາບລະຫວ່າງສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບສະພາແຫ່ງຊາດ ແຫ່ງສາທາລະນະລັດ ສັງຄົມນິຍົມຫວຽດນາມ, 50 ຄຳຖາມ 50 ຄຳຕອບກ່ຽວກັບສະພາແຫ່ງຊາດ. ນອກຈາກນີ້ກໍຍັງໄດ້ຄົ້ນຄວ້າສັງລວມປະມວນເອກະສານທີ່ສຳຄັນຕ່າງໆຂອງສະພາແຫ່ງຊາດ ຈຳນວນ 10 ປະມວນ ແລະ ຄົ້ນຄວ້າຮູບພາບການເຄື່ອນໄຫວຂອງສະພາແຫ່ງຊາດ. ທັງໝົດນີ້ກໍແມ່ນກິດຈະກຳເພື່ອເປັນການສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ການສະເຫຼີມສະຫຼອງວັນສ້າງຕັ້ງສະພາແຫ່ງຊາດຄົບຮອບ 50 ປີ 2 ທັນວາ 1975 ເຖິງ 2 ທັນວາ 2025, ວັນສ້າງຕັ້ງພັກຄົບຮອບ 70 ປີ 22 ມີນາ 1955 ເຖິງ 22 ມີນາ 2025, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ 2 ທັນວາ 1975 ເຖິງ 2 ທັນວາ 2025 ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ຄົບຮອບ 105 ປີ 13 ທັນວາ 1920 ເຖິງ 13 ທັນວາ 2025. ພິເສດກໍແມ່ນການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນຕົ້ນປີ 2026 ໃຫ້ເປັນຂະບວນການຟົດຟື້ນ ເພື່ອເປັນເອກະສານໂຄສະນາເຜີຍແຜ່ ແລະ ສຶກສາອົບຮົມໃຫ້ແກ່ພະນັກງານຮຸ່ນຫຼັງ ແລະ ປະຊາຊົນລາວບັນດາເຜົ່າ ຮັບຮູ້ຢ່າງເລິກເຊິ່ງຕໍ່ກັບສະພາແຫ່ງຊາດ. ຈະກາຍເປັນຂໍ້ມູນທີ່ສຳຄັນໃຫ້ແກ່ການຈັດຕັ້ງລະບົບການເມືອງ, ປະຊາທິປະໄຕ, ປະຊາຊົນທຸກຊັ້ນ ແລະ ສະຖາບັນຕ່າງໆ ນຳໃຊ້ເຂົ້າໃນການສຶກສາຄົ້ນຄວ້າ ແລະ ເຜີຍແຜ່ຮ່ຳຮຽນໃນຂົງເຂດນິຕິບັນຍັດໃຫ້ນັບມື້ກວ້າງຂວາງ. ໃຫ້ກຽດກ່າວໄຂງານໃນຄັ້ງນີ້ ໂດຍທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການສຳຮອງສູນກາງພັກ, ເລຂາທິການສະພາແຫ່ງຊາດ, ມີທ່ານຄະນະປະຈຳສະພາແຫ່ງຊາດ ແລະ ບັນດາສະມາຊິກສະພາແຫ່ງຊາດເຂົ້າຮ່ວມ.